ອ້າຍສອນນີ້ລາວກໍເປັນນາຍພານເນາະ ທີ່ມັກເຂົ້າປ່າເຂົ້າດົງຫາລ່າສັດ ລາວກໍເຂົ້າປ່າໄປເລື້ອຍໆ ເລື້ອຍໆ. ອາຊີບຫຼັກຂອງລາວກໍແມ່ນເປັນຊາວໄຮ່ຊາວນາ ເຮັດນານີ້ແຫຼະ. ຊ່ວງນັ້ນເມຍລາວຫືຮາເນາະ ໄດ້ປະມານ 8-9 ເດືອນນີ້ແຫຼະ ເອີ້ນວ່າເດືອນແຮມເດືອນຄອງນັ້ນແຫຼະ. ເມຍລາວກໍເລີຍຫ້າມບໍ່ໃຫ້ອ້າຍສອນ ທ່ານສອນນີ້ ເຂົ້າປ່າເຂົ້າດົງໄປຫາລ່າສັດ. ອີກຢ່າງກໍເວລາເມຍເຈັບທ້ອງຄອດລູກ ເປັນຫັ້ນເປັນນີ້ ຢ້ານບໍ່ມີຜູ້ເບິ່ງຜູ້ດູແລນະ ເມຍກໍເລີຍຫ້າມບໍ່ໃຫ້ໄປປ່າ ເຂົ້າປ່າໄປຫາລ່າສັດ. ແຕ່ລາວກໍບໍ່ຟັງດອກເນາະ ລາວຢາກໄປລາວກໍໄປເທົ່ານັ້ນ ລາວແບບລາວບໍ່ເຊື່ອເລື່ອງແບບນີ້ນະ ບໍ່ເຊື່ອເລື່ອງແບບບາບບຸນຄຸນໂທດນີ້ແຫຼະ. ກໍເຂົ້າປ່າໄປ ຈົນກະທັ່ງມີມື້ໜຶ່ງ ທ່ານສອນນີ້ໄດ້ໄປເຫັນຊະນີຢູ່ອັນຂ້າງເຮືອນ ຂ້າງບ້ານ ໃຕ້ບ້ານ ລາວກໍໄດ້ໄປຍິງອອກ. ທີແລກຊາວບ້ານກໍຫ້າມແລ້ວວ່າບໍ່ໃຫ້ໄປຍິງມັນ ຊະນີໂຕນັ້ນ ໃຫ້ປ່ອຍໄປນະ ແບບຊາວບ້ານກໍເຊື່ອວ່າ ບັດລາວໄປຍິງແລ້ວຢ້ານເວນກຳຕົກມາໃສ່ລູກລາວນະ ບໍ່ໃຫ້ໄປຍິງມັນ ໃຫ້ປ່ອຍມັນໄປ ເພາະວ່າເມຍລາວຫືຮາທ້ອງຢູ່ເດ້. ລາວກໍບໍ່ ແບບລາວບໍ່ເຊື່ອເລື່ອງແບບນີ້ຢູ່ແລ້ວເນາະ ລາວກໍເອົາປືນແກັບນີ້ໄປຍິງເອົາມາ ຍິງເອົາຊະນີໂຕນັ້ນ ວ່າທ່ານສອນນະ ໄປຍິງມາກໍໄດ້ມາ ກໍຄົວກິນ ກໍກິນແກ້ມເຫຼົ້າແກ້ມເບຍລາວນີ້ແຫຼະ ກໍບໍ່ໄດ້ມີເຫດການຫຍັງ ກໍປົກກະຕິ. ຕົກສັງມື້ນີ້ລາວໄປຍິງເອົາອັນຊະນີນັ້ນມາກິນ ຊະນີປ່າເດ້. ຕົກມື້ອື່ນມາ ເມຍລາວຄອດລູກມັນນະ ເມຍລາວຄອດລູກ ເຈັບທ້ອງຕັ້ງແຕ່ເຊົ້າຫັ້ນແຫຼະ ເຈັບທ້ອງແຕ່ເຊົ້າທີ່ເຂົາກໍມາທຳຄອດ ລາວກໍເອີ້ນຊາວບ້ານມາທຳຄອດ ມາໝໍຕຳແຍ ໝໍຜີເຂົາເຄີຍທຳຄອດນະ ມາເຮັດທຳຄອດ ບີບໃສ່ໃດກໍບໍ່ອອກ ແບບຄອດຍາກນະ.